ອຳນາດການປົກຄອງ ແລະ ປະຊາຊົນບ້ານໂພນສົມບູນ ຂອບໃຈຕໍ່ຄວາມເອົາໃຈໃສ່ໃນການຊ່ວຍເຫຼືອເບື້ອງຕົ້ນຂອງການນຳນະຄອນຫຼວງວຽງຈັນ ແລະ ພາກສ່ວນເອກະຊົນ. ອຳນາດການປົກຄອງຕາງໜ້າໃຫ້ປະຊາຊົນບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ອອກມາຂອບໃຈຕໍ່ການເປັນຫ່ວງເປັນໃຍ ແລະ ໄດ້ເອົາໃຈໃສ່ຢ່າງໃກ້ຊິດຈາກພາກລັດ ກໍຄືການນຳນະຄອນຫຼວງວຽງຈັນ ແລະ ພາກສ່ວນເອກະຊົນ ເຂົ້າມາໃຫ້ການຊ່ວຍເຫຼືອແກ່ຄອບຄົວປະຊາຊົນໃນເບື້ອງຕົ້ນ ທີ່ພາຍຫຼັງທີ່ມີພາຍຸລະດູຮ້ອນພັດເຂົ້າ ໄດ້ສ້າງຄວາມເສຍຫາຍໃຫ້ແກ່ຊັບສິນຂອງປະຊາຊົນ. ທ່ານ ສຸວັນໄຊ ລິດທະລັງສີ ເລຂາພັກບ້ານ, ນາຍບ້ານໂພນສະບູນ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 26 ມີນາ 2023 ວ່າ ກ່ຽວກັບສະພາບຄວາມເສຍຫາຍ ແລະ ການຊ່ວຍເຫຼືອຟື້ນຟູ ພາຍຫຼັງທີ່ບ້ານໂພນສະບູນໄດ້ຮັບຜົນກະທົບຢ່າງໜັກໜ່ວງຈາກພາຍຸໝາກເຫັບ ແລະ ຟ້າລົມແຮງໃນທ້າຍອາທິດທີ່ຜ່ານມາ. ເຫດການດັ່ງກ່າວໄດ້ເກີດຂຶ້ນໃນເວລາປະມານ 16 ໂມງ 3 ຂອງວັນອາທິດ ວັນທີ 22 ມີນາຜ່ານມາ. ຈາກການລົງສຳຫຼວດ ແລະ ເກັບກຳຂໍ້ມູນຕົວຈິງຂອງຄະນະກຳມະການປົກຄອງບ້ານ ຮ່ວມກັບພາກສ່ວນກ່ຽວຂ້ອງຂອງເມືອງ, ເຫັນວ່າຕົວເລກຄອບຄົວທີ່ໄດ້ຮັບຜົນກະທົບແມ່ນເພີ່ມຂຶ້ນຈາກການຄາດການເບື້ອງຕົ້ນ. ໂດຍໃນຈຳນວນທັງໝົດ 1,278 ຄອບຄົວທົ່ວບ້ານ, ມີເຮືອນຊານທີ່ໄດ້ຮັບຄວາມເສຍຫາຍລວມທັງໝົດ 584 ຄອບຄົວ, ເຊິ່ງແບ່ງອອກເປັນສາມເຂດຜົນກະທົບຄື ເຂດໃຈກາງບ້ານ, ເຂດສັນພູກະແຕ ແລະ ເຂດການຜະລິດເຮືອນສວນ. ກ່ຽວກັບການຊ່ວຍເຫຼືອໃນເບື້ອງຕົ້ນ, ທ່ານ ສຸວັນໄຊ ລິດທະລັງສີ ກ່າວຕື່ມວ່າ, ບ້ານຂອງພວກເຮົາໄດ້ຮັບຄວາມເອົາໃຈໃສ່ຢ່າງໃກ້ຊິດຈາກການນຳນະຄອນຫຼວງວຽງຈັນ ແລະ ພາກສ່ວນເອກະຊົນ, ໂດຍອົງການປົກຄອງນະຄອນຫຼວງວຽງຈັນໄດ້ມອບເງິນຊ່ວຍເຫຼືອສຸກເສີນຈຳນວນ 100 ລ້ານກີບ ເພື່ອແຈກຢາຍໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບໃນເບື້ອງຕົ້ນ. ນອກຈາກນັ້ນ, ຍັງມີງົບປະມານຊ່ວຍເຫຼືອຜູ້ທີ່ໄດ້ຮັບບາດເຈັບ ແລະ ເຄື່ອງອຸປະໂພກບໍລິໂພກ ເຊັ່ນ ເຂົ້າສານ, ໝີ່, ນ້ຳດື່ມ, ມຸ້ງ, ສາດ ແລະ ອຸປະກອນຈຳນວນໜຶ່ງ ແລະ ອື່ນໆຕື່ມອີກ. ພ້ອມນັ້ນ, ບັນດາຫ້າງຮ້ານ ແລະ ຜູ້ໃຈບຸນກໍໄດ້ມາມອບການຊ່ວຍເຫຼືອເຊັ່ນກັນ. ສຳລັບສະພາບພື້ນຖານໂຄງລ່າງ, ປັດຈຸບັນລະບົບໄຟຟ້າ ແລະ ນ້ຳປະປາຍັງບໍ່ທັນສາມາດນຳໃຊ້ໄດ້ປົກກະຕິ 100 ເປີເຊັນ ເນື່ອງຈາກມີຕົ້ນໄມ້ລົ້ມທັບສາຍໄຟຫຼາຍຈຸດ, ເຊິ່ງເຈົ້າໜ້າທີ່ເຕັກນິກກຳລັງເລັ່ງມືສ້ອມແປງຢ່າງຮີບດ່ວນ. ໃນຂະນະດຽວກັນ, ປະຊາຊົນສ່ວນໃຫຍ່ແມ່ນໄດ້ຫັນມານຳໃຊ້ນ້ຳບາດານເພື່ອແກ້ໄຂບັນຫາສະເພາະໜ້າ. ຢ່າງໃດກໍຕາມ, ສິ່ງທີ່ເປັນສິ່ງທ້າທາຍທີ່ສຸດໃນເວລານີ້ແມ່ນວັດສະດຸກໍ່ສ້າງ, ໂດຍສະເພາະແມ່ນກະເບື້ອງມຸງຫຼັງຄາ, ເຊິ່ງກຳລັງຂາດຕະຫຼາດ ແລະ ບໍ່ພຽງພໍຕໍ່ຄວາມຕ້ອງການ. ທ່ານນາຍບ້ານໄດ້ເນັ້ນໜັກວ່າ, ທາງຄະນະປົກຄອງບ້ານຈະສືບຕໍ່ປະສານງານກັບຂັ້ນເທິງຢ່າງໃກ້ຊິດ ເພື່ອຊອກຫາແຫຼ່ງວັດສະດຸ ແລະ ງົບປະມານເພີ່ມເຕີມ ເພື່ອຊ່ວຍເຫຼືອຄອບຄົວທີ່ທຸກຍາກຂາດເຂີນ. ຖ້າຫາກຫົວໜ່ວຍທຸລະກິດຕ້ອງການຊ່ວຍເຫຼືອ, ປະຊາຊົນສາມາດຕິດຕໍ່ມາໄດ້ທີ່ອຳນາດການປົກຄອງບ້ານ ເພື່ອໃຫ້ປະຊາຊົນສາມາດກັບມາມີທີ່ຢູ່ອາໄສທີ່ໝັ້ນຄົງໂດຍໄວທີ່ສຸດ. ທ່ານ ສຸວັນໄຊ ລິດທະລັງສີ ໄດ້ສະແດງຄວາມຂອບໃຈມາຍັງທຸກພາກສ່ວນທີ່ໄດ້ຍື່ນມືເຂົ້າມາຊ່ວຍເຫຼືອໃນຍາມຄັບຂັນນີ້ ແລະ ຢືນຢັນວ່າຈະເຮັດວຽກຢ່າງເຕັມກຳລັງ ເພື່ອໃຫ້ພໍ່ແມ່ປະຊາຊົນຊາວບ້ານໂພນສົມບູນກັບມາມີຊີວິດການເປັນຢູ່ທີ່ປົກກະຕິໂດຍໄວ.